ຕອນນີ້ກຳລັງເດີນທາງເນາະ ມາເຄິ່ງທາງແລ້ວ ໃກ້ຊິຮອດບ້ານຕາຍົງແລ້ວພີ່ນ້ອງເອີຍ. ກາຍຈາກໝູ່ບ້ານອັນນັ້ນເນາະ ໝູ່ບ້ານປາໂຕ້ຍ ກາຍບ້ານຕັງອາໄລ ແລ້ວກະກາຍບ້ານປາໂຕ້ຍ ໃກ້ຊິຮອດ. ສວຍງາມທີ່ສຸດ ເຂດຂອງທາງນີ້ກະ ອັນນີ້ແມ່ນໝູ່ບ້ານປະແລງ ແມ່ນບ້ານຫຍັງ? ບ້ານກະແລງ ກະແລງພູຫວາ? ອັນນີ້ບ້ານຫຍັງ? ໂອ້ ສະບາຍດີຜູ້ສາວ. ໂອ້ ເອົາ ພີ່ນ້ອງ ຕອນນີ້ກະຊິຮອດໝູ່ບ້ານຕາຍົງແລ້ວ ເຮົາກໍຍັງຊິເດີນທາງໄປ. ຕອນນີ້ເພິ່ນກຳລັງແປງທາງນີ້ພີ່ນ້ອງ ຢູ່ພູຕາຍົງນີ້ແຫຼະ ເພິ່ນແປງທາງ. ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ. ຕອນນີ້ເຮົາກະຊິມາທ່ຽວເນາະ ມາທ່ຽວຊົມຢູ່ພູຕາຍົງພີ່ນ້ອງເອີຍ. ເພາະວ່າບໍ່ໄດ້ໄປກະເປັນເວລາປະມານ 2 ປີແລ້ວ ບໍ່ໄດ້ໄປພີ່ນ້ອງ. ຕອນນີ້ເຮົາຫຼັງຈາກໃສ່ນ້ຳມັນລົດແລ້ວ ເຮົາກະຊິເດີນທາງຕໍ່ເນາະ. ຕອນນີ້ຍັງຢູ່ທີ່ບ້ານໜອງວິໄລ ກໍຄືເມືອງນອງຫັ້ນແຫຼະເນາະ. ຫຼັງຈາກທີ່ໃສ່ນ້ຳມັນລົດແລ້ວ ເຮົາກະກຽມຊິເດີນທາງເນາະ. ຈັ່ງໃດກະຝາກກົດຕິດຕາມນຳກັນພີ່ນ້ອງ. ເອົາ ໄປຮັບຊົມກັນເລີຍ. ອາກາດດີເນາະ ມື້ນີ້ ແດດກໍບໍ່ແດດ. ມາພູຕາຍົງປະມານ 30 ກິໂລແມັດເນາະ ຫຼືບໍ່ຮອດ ປະມານ 20 ຫຼັກນີ້ແຫຼະ ຫຼືວ່າຊິຮອດຕາມໜ້າທີ່. ຕອນນີ້ກຳລັງເດີນທາງພີ່ນ້ອງ ມາເຄິ່ງທາງແລ້ວ ໃກ້ຊິຮອດບ້ານຕາຍົງແລ້ວພີ່ນ້ອງເອີຍ. ກາຍຈາກໝູ່ບ້ານອັນນັ້ນເນາະ ໝູ່ບ້ານປາໂຕ້ຍ ກາຍບ້ານຕັງອາໄລ ແລ້ວກະກາຍບ້ານປາໂຕ້ຍ ໃກ້ຊິຮອດໝູ່ບ້ານ ບໍ່ຮູ້ວ່າໝູ່ບ້ານອີ່ຫຍັງຕໍ່ໜ້ານີ້ເນາະ. ເຮົາກຳລັງຊິເດີນທາງຕໍ່ພີ່ນ້ອງ. ເອົາ ຈັ່ງໃດກໍຝາກກົດຕິດຕາມພີ່ນ້ອງ ໄປຮັບຊົມກັນຕໍ່ເລີຍ. ສາດສວຍງາມທີ່ສຸດ ເຂດຂອງທາງນີ້ກະແມ່ນເຂດສະບາຍ. ບໍ່ໄດ້ໄປ. ອັນນີ້ແມ່ນໝູ່ບ້ານປະແລງ. ແມ່ນບ້ານຫຍັງ? ບ້ານກະແລງຫຍັງ? ກະແລງພູຫວາ? ອັນນີ້ບ້ານຫຍັງ? ໂອ້ ສະບາຍດີຜູ້ສາວ. ໂອ້ ອັນນີ້ແມ່ນບ້ານຫຍັງນະ? ໄປລະແວງນ້ຳບໍ່? ໂອ້ ອັນນີ້ແມ່ນບ້ານລະແວງນ້ຳເດ້ ເພາະວ່າບໍ່ເຄີຍໄດ້ຖ່າຍຄລິບ ບໍ່ເຄີຍໄດ້ມາ. ມື້ນີ້ກະຄືບັນຍາກາດດີແລ້ວ ທຳມະຊາດສວຍສົດງົດງາມ ຢູ່ແຖວໝູ່ບ້ານແຫ່ງໜຶ່ງຊົນນະບົດນີ້ກະ ພູຜາປ່າດົງທົ່ງພຽງ. ປາໂຕ ເອົາ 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 ເອົາແລ້ວບັດນີ້ ເອົາແລ້ວ ໄປ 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 ເດີນທາງຕໍ່. ຕອນນີ້ກະຮອດໝູ່ບ້ານຕາຢົງແລ້ວພີ່ນ້ອງເອີຍ. ເຮົາກະເດີນທາງມາແຕ່ເມືອງນອງກະຫຼາຍກິໂລແມັດເຕີບເນາະ ປະມານ 20 ກິໂລແມັດນີ້ແຫຼະ ຫຼືວ່າພາສາໄທເອີ້ນວ່າ 20 ກິໂລແມັດເນາະ. ເອົາ ພີ່ນ້ອງ ຕອນນີ້ກະຊິຮອດໝູ່ບ້ານຕາຢົງແລ້ວ. ເຮົາກໍຍັງຊິເດີນທາງໄປບ່ອນ ໄປຊົມພູຕາຢົງເນາະ ບ່ອນທີ່ເຂົາທ່ອງທ່ຽວພີ່ນ້ອງ. ຈັ່ງໃດກໍໄປຮັບຊົມກັນຕໍ່ເລີຍພີ່ນ້ອງເອີຍ. ເດີນທາງຕໍ່. ນີ້ກໍຮອດໝູ່ບ້ານຕາຢົງແລ້ວ. ຕອນນີ້ເພິ່ນກຳລັງແປງທາງນີ້ພີ່ນ້ອງ ຢູ່ພູຕາຢົງນີ້ແຫຼະ ເພິ່ນແປງທາງ. ຂີ້ຝຸ່ນນີ້ເຕັມເລີຍພີ່ນ້ອງ ໜ້າ. ວິວໂຄດສວຍເລີຍພີ່ນ້ອງເອີຍ ບັນຍາກາດຕອນນີ້ກະ ນີ້ລົດໃຫຍ່ກຳລັງຂຶ້ນເດີພີ່ນ້ອງເອີຍ. ລົດໃຫຍ່ກຳລັງຂຶ້ນພີ່ນ້ອງ. ປາໂທ ພຸ້ນ ເພິ່ນເຮັດທາງພີ່ນ້ອງ ເພິ່ນແປງທາງ ເພາະວ່າເສັ້ນທາງນີ້ກະມັນດີມັນງາມຢູ່ແລ້ວ ແຕ່ວ່າສ່ວນຫຼາຍມັນເກີດອຸບັດຕິເຫດຕະຫຼອດເນາະ ເຂົາກໍເລີຍແປງນີ້ພີ່ນ້ອງເອີຍ. ປາໂທ ອັນນີ້ກໍຄືນ້ຳສາຍເຊລະນອງນີ້ພີ່ນ້ອງ. ອນນີ້ນະ ເຮົາກໍຮອດພູຕາຍົງແລ້ວພີ່ນ້ອງເອີຍ. ກາຍມາຈາກບ້ານຕາຍົງ ແລ້ວກໍຮອດບ່ອນທີ່ສະຖານທີ່ທ່ອງທ່ຽວ ໃຜກໍຈະຮູ້ຈັກເນາະ ເຄີຍໄປແຖວນີ້ພີ່ນ້ອງ. ສຳລັບການເດີນທາງຂອງເຮົາມື້ນີ້ກະຈົບລົງພຽງເທົ່ານີ້ພີ່ນ້ອງ. ສຳລັບເດີນທາງໄປຫາພູຕາຍົງ ນີ້ເພິ່ນແປງທາງເນາະ ມາຊິແລ້ວເລີຍ. ເອົາ ເຈີກັນຄລິບໜ້າພີ່ນ້ອງ. ສຳລັບຄລິບນີ້ກະບໍ່ມີຫຍັງຫຼາຍເນາະ ກໍຂໍຂອບໃຈທີ່ເຂົ້າມາຮັບຊົມພີ່ນ້ອງ. ເອົາ ບາຍບາຍ ເຈີກັນຄລິບໜ້າ.